າະ ມື້ນີ້ເຮົາໄດ້ມາຢູ່ຖະໜົນແຄມຂອງ ແມ່ນ ຊິພາກັນໄປທ່ຽວ ແມ່ນຕະຫຼາດມືດເນາະ ພາແມ່ເຖົ້າໄປຍ່າງ ເພິ່ນຢູ່ບ້ານກໍຫຼາຍມື້ແລ້ວ ພາເພິ່ນໄປຍ່າງອອກກຳລັງກາຍໜ້ອຍໜຶ່ງເນາະ ໂອເຄ. ຫຼານກັບແມ່ເຖົ້າຈູງແຂນກັນ. ແອນຢາກໄດ້ເກີບ ເອົາໄໝ? ເນາະ ອັນນີ້ສະພາບຕະຫຼາດ ຕະຫຼາດມືດຢູ່ແຄມຂອງ. ມີຄົນບໍ່ຫຼາຍປານໃດ ໝ່ອງຈອດກໍຫາສະບາຍເລີຍ ຢູ່ແຄມທາງເລີຍ ບໍ່ຖ້າໄດ້ຈ່າຍ. ແມ່ເຖົ້າກັບຫຼານ ຫຼານສອງໂຕ ຫຼານສູງຫຼາຍ ແມ່ເຖົ້າກໍຄືເຕ້ຍໆ ຈິງແລ້ວຫຼານສູງກ່ອນ ສູງກ່ອນຫຼາຍ. ມາເດີ ຖ້າມີຜູ້ໃດບໍ່ເຄີຍມາເທື່ອເນາະ ມາເລາະຕະຫຼາດມືດນີ້ ມາປະສົບການ ມາ experience ເອົາຕົວເອງເລີຍເດີ ເອົາດ້ວຍຕົວເອງໄໝ. ມີເຄື່ອງຫຼາຍແນວຢູ່ ເຄື່ອງກໍຄິດວ່າບໍ່ແພງດອກ ແຕ່ວ່າຄົນທີ່ວ່າເປັນຝຣັ່ງ ຫຼື ນອກປະເທດ ເຂົາຈະເອີ້ນເອົາແພງໜ້ອຍໜຶ່ງ ສະນັ້ນຈະຕ້ອງໄດ້ຕໍ່ລົງໜ້ອຍໜຶ່ງເນາະ. ໝ່ອງທາງໄປແຄມຝັ່ງ. ມີຫຼາຍແນວຢູ່ ຄັນຮູ້ແນວຢາກໄດ້ ຄັນບໍ່ຮູ້ກໍເລາະເບິ່ງຊື່ໆ ຊົມວິວ ເບິ່ງຄົນ ຍ່າງເບິ່ງຄົນ ເພາະບໍ່ໄດ້ນັ່ງຢູ່ບ້ານເນາະ. ພີ່ນ້ອງ ຜູ້ໃດຢາກມາເລາະເນາະ ມາປະສົບການເອົາດ້ວຍຕົວເອງເລີຍເນາະ ຖ້າບໍ່ມາກໍບໍ່ຮູ້ເນາະ. ໂອ້ ລົດກອກໆລຽນເຕັມຢູ່ເນາະ ຖ້າເອົາລູກຄ້າ ແລ້ວໄປກອກໆເອົາເລີຍບໍ່? ຜູ້ໃດຢາກຫຍັງບໍ່ຫັ້ນ ຢູ່ພຸ້ນ? ສີຫອມເລີຍ ນີ້ເນາະ ແມ່ເຖົ້າຍ່າງຮອດບໍ່ສີຫອມ? ບໍ່ຮອດ ຍ່າງກັບພຸ້ນກໍໄກຄືກັນເດ້. ບໍ່ ສາມແຍກອາເມຊອນ ດຽວເຮົາເອົາລົດໄປ. ຊິເອົາລົດມາບໍ່? ຮອດ ຍ່າງໄປຮອດສາມແຍກ ໝ່ອງນີ້ຫວາ? ໂອເຄ ຖ້າເຈົ້າຍາວເນາະ ຍ່າງກັບໄວ ຮອດໄວກ່ອນ. ສົ້ນສາມແຍກ. ນ້ຳຂອງຢູ່ເບື້ອງຂວາເນາະ ຢູ່ຟາກນັ້ນ. ກຳລັງກັບໄປຄືນ ເລາະຈຳລະ. ສາວດາວບອກຊື້ເຄື່ອງໃຫ້ ຄັນມີຫຍັງໄປເອົາ ກໍບໍ່ຮູ້ແຫຼະເນາະ ເພິ່ນຢາກໄດ້ຫຍັງ ມາສັ່ງກັນອັນນັ້ນ. ສາວດາວຈະມັກເຄື່ອງແນວນີ້. ຄົນມາຫຼາຍບໍ່? ເດ້ແອນ ແອນ ສົ່ງສ່ຳນີ້ ໂຕເທົ່າໃດສະໄລ ລາຄາ? ບໍ່ຮູ້ເລີຍ ຖາມເຈົ້າຂອງຮ້ານ ເທົ່າໃດ? ເທົ່າໃດນີ້? ສົ່ງເຊັດ 95. ເອີ້ນເອົາແພງແທ້ ຄົນຢູ່ນີ້ນະ ເອີ້ນເອົານຳຝຣັ່ງພຸ້ນຕິ. ໂອ້ໂຫ ຈະຂາຍປົກກະຕິ ໃຫ້ 180,000 ໃຫ້ກໍໄດ້ ແຕ່ເປັນແບບນີ້ເດ້. ເປັນນົມ ນີ້ນະ ນີ້ນະ ສາມາດເປັນ ໂຕເບີຫຍັງນີ້? ໂຕນີ້ເປັນເບີ L. ນີ້ເບີ S ບໍ່? ນີ້ເບີ S ບໍ່? ໃຜຊິໃສ່? ຫຶ? ໃຜຊິໃສ່? ເມຍ. ອໍ ເມຍຕາຕຸ້ຍບໍ່ຈ່ອຍ? ຈ່ອຍຊ້ຳເພິ່ນ. ເອົາໜ້ານີ້ບໍ່? ບໍ່ ສີຂາວ ມັກສີຂາວ ບໍ່ມີບໍ່? ຊິບໍ່ແມ່ນກັນໜາວຕິບໍ່? ອັນນີ້ ຕົວນີ້ຖືກ ອັນນີ້ 150,000 ນ້ອຍ ຕົວນີ້ນະ. ຈະໃຊ້ແບບນີ້ ແຄ່ມັນຕ່າງກັນເດ້ ລາຄາທີ່ ມັກຕົວນີ້ ຕົວນີ້ກໍໃສ່ໄດ້ ເຮົາດຶງເຊືອກໄດ້ເດ້ ຖາມໄດ້ເດີ ຕົວນີ້ມັນເປັນເບີ M ບໍ່ໃຫຍ່ ສ່ຳລາວໃສ່ໄດ້. ເບິ່ງດ້ວຍ ຈັບໃສ່ເບິ່ງດ້ວຍ ໃຫ້ລາວແທກໃສ່ກໍໄດ້ ເຮົາເບິ່ງຄືໃຫຍ່ ແຕ່ເຮົານຸ່ງບໍ່ໄດ້ ຖາມໄດ້ເດີ. ເປັນຫຍັງປະຫວັດຄໍ ມັນໃຫຍ່ບໍ່ໝ່ອງຄໍ? ຕົວນີ້ 325,000 ຄໍນ້ອຍສຸດ. ມັນໂຕອັນນີ້ ໂຕມີຊິບ ຄັນໂຕບໍ່ມີຊິບລະ 290,000. ເອີ ຄັກຢູ່ບໍ່? ໃສ່ໄດ້ ບໍ່ໄດ້ມາປ່ຽນຄົນເລີຍ ຄັນຢູ່ນີ້ນະ ໂອ້ ແຕ່ວ່າໃສ່ໄດ້ ສ່ຳເຈົ້າໃສ່ໄດ້ ຊຸມເບິ່ງກໍໄດ້ ໃຫ້ລອງ. 150,000 ເນາະ. ໄດ້ແຕ່ 180,000 ສຸດໆເລີຍ. ແພຕົວນີ້ແພງາມ ຄັນແພຖືກກະມີແພຄືແພແພງເດ້ ບໍ່ຖືກກໍຈະເປັນແບບນີ້ 300,000 140,000 ເຮົາຂາຍໃຫ້ໄດ້ ຈັບເນື້ອຜ້າກໍໄດ້ ເຄື່ອງມັນຕ່າງກັນ ເຮົາບໍ່ໄດ້ຕົວະ ເຮົາຂາຍເຄື່ອງ ບໍ່ໄດ້ວ່າຊິເອີ້ນເອົານຳຝຣັ່ງດອກ ເອີ້ນປົກກະຕິເຮົາຂາຍ. ມັນຢາກໃຫຍ່ສຳລັບລາວ ມັນຢາກໃຫຍ່ ມັກຕົວນີ້ ມັນເປັນຊົງຂາໃຫຍ່ ເອີ ເວລາເຮົານຸ່ງມັນເປັນຊົງແບບຂາຄືຊົງຊ້າງ. ອັນ ຂາວບໍ່ມີບໍ່ນີ້ແມ່ຄ້າ? ໂດຍ ນີ້ຂາວບໍ່ມີ ໃສ່ໄດ້ບໍ່ນີ້? ໄດ້ເນາະ. ໄດ້ ໃຫ້ລາວໃສ່ເບິ່ງກໍໄດ້ ຂ້ອຍວ່າໄດ້. ສາວດາວເຈົ້າກໍຊິໃສ່ໄດ້ແຫຼະ. ຊັ້ນມັນຄັບຫຼາຍ ເຈົ້າກໍດຶງຕົວນີ້ເຂົ້າໄດ້ ຄັນມັນຄັບຫັ້ນນະ ມັນໃສ່ໄດ້ຢູ່ແລ້ວ ຮັບປະກັນສຳລັບ. ໄດ້ເທົ່າໃດ? ຕົວນີ້ໄດ້ແຕ່ 180,000. 160,000 ເດ້. ເຂົາຂາຍລາຄາ ຕົວນີ້ຂ້ອຍໃຫ້ຂາຍ 190,000 ຂ້ອຍຮ້ອງ 190,000. ແມ່ເຖົ້າຕໍ່ ໄດ້ 170,000 ເອົາໄປ ແຄ່ນັ້ນກໍຂາຍບໍ່ໄດ້. ເອົາໃຫ້ສາວດາວເຈົ້າແຮນ. ເອົາໃຫ້ສາວດາວເຈົ້າຊະ. ມັນນຸ້ມ ມັນນຸ້ມ. 170,000. ສົນໃຈເງິນ. ເດີ ເຄື່ອງສາວດາວເຈົ້າ ແອນ ແອນ. ເອີ ເຂົ້າໃຈ. ບໍ່ຮູ້ລາຄາແທ້ພີ່ນ້ອງ ກະເດົາໆເອົາ. ເພິ່ນຫຼຸດໃຫ້ 170,000 ແຕ່ລະຄົນເຂົາເອີ້ນເອົາ 190,000 ແຕ່ແພມັນກໍນຸ້ມດີໄດ໋ລະ ຄິດວ່າຄຸນນະພາບດີຢູ່. ແມ່ເຖົ້າບໍ່ຢາກໄດ້ຫຍັງຫວາ? ແມ່ເຖົ້າ ບໍ່ຢາກໄດ້ຫຍັງຫວາ? ລົງໄປພຸ້ນ ໄປສີຫອມ. ນີ້ໝ່ອງລົງແຄມຂອງ ໝ່ອງສະໜາມຫຼິ້ນຫຍັງຕ່າງໆ. ໂຈໃຫ້ຖ່າຍຢູ່ນີ້ຫວາ? ນັກທ່ອງທ່ຽວຫຼາຍ. ແມ່ເຖົ້າຊິຂີ່ຕຸກໆບໍ່? ຮະ? ຊິຂີ່ຕຸກໆບໍ່? ຊິຂີ່ຕຸກໆບໍ່? ກຳລັງຖ້າໂຈບີເອົາລົດມາຮັບ ຢ້ານແມ່ເຖົ້າເມື່ອຍ ຄັນຊິຍ່າງໄປຕະຫຼາດສີຫອມ. ເປັນແນວໃດແມ່ ບັນຍາກາດຢູ່ພີ້? ເຢັນສະບາຍ. ຮະ? ເຢັນສະບາຍ. ເຢັນສະບາຍ. ເຢັນ ບໍ່ຮ້ອນບໍ່ໜາວ ພໍດີຢູ່. ອັນນີ້ເດ້ ໄດ້ມາເລາະຕະຫຼາດເດ້ ບໍ່ໄດ້ມາດົນແລ້ວເດ້. ດົນປານໃດແລ້ວເພື່ອຊິໄດ້ມານີ້? ຫຼາຍປີແລ້ວ ຫຼາຍປີແລ້ວ. ຫຼາຍປີ ຈັກປີ? 4-5 ປີ. 4-5 ປີ. ແມ່ນ. ເອີ ນຶກວ່າດົນແຕ່ຕອນໄປຢູ່ສະຫະລັດອາເມລິການັ້ນ ແລ້ວກະບໍ່ໄດ້ມາດົນກວ່ານັ້ນອີກຊັ້ນນະ. ປີໜ້າລະທາດຫຼວງເຂົາເຈົ້າຂຶ້ນມາເລີຍ. ມ່ວນເນາະ. ໄປເລາະຫຼິ້ນກະມ່ວນຢູ່ຕິ? ມ່ວນ. ຖ່າຍຢູ່ສາມແຍກ ໝ່ອງຄາເຟອາມາຊອນ. ຄົນກຳລັງອອກມາຫຼາຍ. ເອີ ລົດມາແລ້ວ. ຂີ່ໄປຕະຫຼາດສີຫອມບາດນີ້. ແມ່ເຖົ້າເຂົາບໍ່ໄດ້ຍ່າງ ທາງກໍເຈາະໆ ຊັ້ນຕ້ອງໄດ້ລະວັງໜ້ອຍໜຶ່ງ. ຄົນຍ່າງກໍຫຼາຍ. ໂອເຄ ຈະຂໍປິດຄລິບແຕ່ເທົ່ານີ້ກ່ອນເນາະ. ຂໍໃຫ້ຕິດຕາມກັນຕໍ່ໄປຢູ່ຕະຫຼາດສີຫອມ ແລ້ວຂໍຂອບໃຈທີ່ຕິດຕາມ. ຫາຈອດແຖວທາງໜ້າພຸ້ນເນາະ.